ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມເຄື່ອນໄຫວຂອງປະທານາທິບໍດີຂອງຝຣັ່ງເສດ ທ່ານ ເອມານູເອລ ມາຄອງ ນັ້ນເອງທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆມານີ້ ປະທານາທິບໍດີຂອງຝຣັ່ງເສດຄົນນີ້ກໍມັກອອກມາສະແດງທ່າທີ ຫຼືວ່າມັກອອກມາສະແດງຈຸດຢືນກ່ຽວກັບສົງຄາມລະຫວ່າງສະຫະລັດອາເມລິກາກັບອີຣານທ່ານຜູ້ຊົມ. ໂດຍສະເພາະແມ່ນໃນກໍລະນີການເຈລະຈາຢຸດຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ. ເຊິ່ງການເຈລະຈາກັນລະຫວ່າງສະຫະລັດອາເມລິກາກັບອີຣານໃນໄລຍະຜ່ານມານັ້ນ ຖືວ່າບໍ່ປະສົບຜົນສຳເລັດ, ເວົ້າອີກຢ່າງໜຶ່ງກໍຄືພົບທາງຕັນນັ້ນເອງທ່ານຜູ້ຊົມ. ເພາະເງື່ອນໄຂຂອງການເຈລະຈາ ຫຼືວ່າຂໍ້ສະເໜີໃນການເຈລະຈາສະຫງົບເສິກ ຫຼືວ່າຢຸດຕິສົງຄາມລະຫວ່າງອີຣານກັບສະຫະລັດອາເມລິການັ້ນ ຕ່າງຝ່າຍຕ່າງຫ້ຳຫັນ ຫຼືວ່າຕ່າງມີຈຸດຢືນເປັນຂອງຕົນເອງ ແລະ ລະຫວ່າງສະຫະລັດອາເມລິກາກັບອີຣານນັ້ນ ຕ່າງກໍບໍ່ມີການລົດລາວາສອກເອົາກັນ. ເພາະສະນັ້ນ ການເຈລະຈາກັນໃນໄລຍະຜ່ານມານັ້ນ ຈຶ່ງບໍ່ປະສົບຜົນສຳເລັດ ແລະ ເຈີທາງຕັນນັ້ນເອງທ່ານຜູ້ຊົມ. ເພາະເງື່ອນໄຂຂອງແຕ່ລະຝ່າຍນັ້ນແມ່ນຕັ້ງໄວ້ສູງຫຼາຍ. ດ້ວຍເຫດນັ້ນຈຶ່ງເຮັດໃຫ້ອີກຝ່າຍໜຶ່ງນັ້ນບໍ່ສາມາດທີ່ຈະຍອມຮັບ ຫຼືວ່ານຳໄປຈັດຕັ້ງປະຕິບັດໄດ້ຈິງໃນພາກສະໜາມນັ້ນເອງທ່ານຜູ້ຊົມ. ແລະ ການອອກມາສະແດງຄວາມຄິດເຫັນຂອງປະທານາທິບໍດີຝຣັ່ງເສດ ທ່ານ ເອມມານູເອລ ມາຄຣອງ ໃນຄັ້ງນີ້ນັ້ນ ກໍໄດ້ອອກມາສະແດງຄວາມຄິດເຫັນວ່າ ອີຣານນັ້ນຕ້ອງຍອມຮັບເງື່ອນໄຂທີ່ສະຫະລັດອາເມລິກາໄດ້ຍື່ນໃຫ້ກັບປະເທດອີຣານ. ເວົ້າງ່າຍໆກໍຄືຝຣັ່ງເສດນັ້ນຕ້ອງການໃຫ້ອີຣານນັ້ນລົດລະດັບ ຫຼືວ່າລົດເງື່ອນໄຂໃນການເຈລະຈາເພື່ອຢຸດຕິສົງຄາມກັບອາເມລິການັ້ນເອງ. ເພາະໃນໄລຍະຜ່ານມານັ້ນ ປະທານາທິບໍດີຝຣັ່ງເສດຄົນນີ້ໄດ້ເວົ້າວ່າ ອີຣານນັ້ນໄດ້ຕັ້ງເງື່ອນໄຂໃນການເຈລະຈາກັບອາເມລິການັ້ນສູງຫຼາຍ. ເພາະສະນັ້ນຈຶ່ງເຮັດໃຫ້ການເຈລະຈານັ້ນບໍ່ປະສົບຜົນສຳເລັດຈັກເທື່ອ, ໂດຍສະເພາະການທີ່ອີຣານນັ້ນໄດ້ຕັ້ງເງື່ອນໄຂ ຫຼືວ່າຍື່ນຂໍ້ສະເໜີໃຫ້ກັບອາເມລິກາວ່າ ອາເມລິການັ້ນຕ້ອງຢຸດຕິມາດຕະການຄວ່ຳບາດ ຫຼືວ່າຍົກເລີກມາດຕະການຄວ່ຳບາດຕ່າງໆທີ່ມີຕໍ່ປະເທດອີຣານ, ໂດຍສະເພາະແມ່ນຕ້ອງຢຸດຕິການອາຍັດຊັບສິນຂອງອີຣານ, ໝາຍຄວາມວ່າຕ້ອງສົ່ງຄືນຊັບສິນຂອງອີຣານທີ່ຝາກໄວ້ຢູ່ຕ່າງປະເທດໃຫ້ກັບອີຣານນັ້ນເອງ. ອາເມລິກາຈະບໍ່ມີສິດເຂົ້າໄປແຊກແຊງກິດຈະການພາຍໃນປະເທດຂອງອີຣານ, ໂດຍສະເພາະແມ່ນກ່ຽວກັບໂຄງການພະລັງງານນິວເຄລຍເພື່ອສັນຕິ ຫຼືວ່າໂຄງການອາວຸດນິວເຄລຍຂອງອີຣານນັ້ນ. ອັນນັ້ນ ອີຣານໄດ້ຍື່ນຄຳຂາດຕໍ່ສະຫະລັດອາເມລິກາວ່າ ອາເມລິກາຫ້າມເຂົ້າມາຫຍຸ້ງກ່ຽວເດັດຂາດ. ພ້ອມກັນນັ້ນ ອີຣານເອງກໍຍັງໄດ້ສ້າງເງື່ອນໄຂ ຫຼືວ່າຕັ້ງເງື່ອນໄຂໃຫ້ກັບສະຫະລັດອາເມລິກາວ່າ ອາເມລິການັ້ນຕ້ອງຖອນທັບຂອງຕົນເອງອອກຈາກພູມິພາກຕາເວັນອອກກາງທັງໝົດ. ເຊິ່ງໃນສາມຂໍ້ສະເໜີທີ່ອີຣານສະເໜີໃຫ້ກັບສະຫະລັດອາເມລິການັ້ນ ມັນເປັນໄປບໍ່ໄດ້ໃນທາງປະຕິບັດ, ໝາຍຄວາມວ່າສະຫະລັດອາເມລິການັ້ນຈະບໍ່ຍອມປະຕິບັດຕາມຄຳສະເໜີ ຫຼືວ່າເງື່ອນໄຂຂອງອີຣານຢ່າງເດັດຂາດ. ດ້ວຍເງື່ອນໄຂດັ່ງກ່າວນັ້ນ, ຝຣັ່ງເສດພາຍໃຕ້ການນຳຂອງປະທານາທິບໍດີ ເອມມານູເອລ ມາຄອງ ຂອງຝຣັ່ງເສດນັ້ນ ຈຶ່ງເຫັນວ່າອີຣານນັ້ນຕັ້ງເງື່ອນໄຂໄວ້ສູງເກີນໄປ. ເພາະສະນັ້ນ ຄວນລົດເງື່ອນໄຂເຫຼົ່ານີ້ລົງ ເພື່ອໃຫ້ສາມາດນຳໄປຈັດຕັ້ງປະຕິບັດໄດ້ໃນທາງປະຕິບັດນັ້ນເອງ. ອັນນັ້ນຄືສິ່ງທີ່ປະທານາທິບໍດີ ເອມມານູເອລ ມາຄຣອງ ຂອງຝຣັ່ງເສດໄດ້ອອກມາຮຽກຮ້ອງຕໍ່ປະເທດອີຣານນັ້ນເອງທ່ານຜູ້ຊົມ. ແຕ່ວ່າການອອກມາເຄື່ອນໄຫວຮຽກຮ້ອງໃຫ້ລົດເງື່ອນໄຂ ຫຼືວ່າລົດຂໍ້ສະເໜີໃນການເຈລະຈາກັນລະຫວ່າງສະຫະລັດອາເມລິກາກັບອີຣານ ເພື່ອນຳໄປສູ່ການຢຸດຕິສົງຄາມກັນໃນຄັ້ງນີ້ນັ້ນ, ປະທານາທິບໍດີ ເອມມານູເອລ ມາຄອງ ຂອງຝຣັ່ງເສດນັ້ນ ກໍບໍ່ໄດ້ຮຽກຮ້ອງໄປຍັງຝັ່ງຂອງສະຫະລັດອາເມລິກາ ເພື່ອໃຫ້ລົດກາດ ຫຼືວ່າລົດເງື່ອນໄຂທີ່ຮຽກຮ້ອງໃຫ້ອີຣານປະຕິບັດນັ້ນ ແມ້ແຕ່ໜ້ອຍດຽວທ່ານຜູ້ຊົມ. ເຊິ່ງອາເມລິກາເອງກໍໄດ້ກົດດັນອີຣານທຸກຊ່ອງທາງ ແລະ ກໍກົດດັນອີຣານຢ່າງໜັກໜ່ວງ, ບໍ່ວ່າຈະເປັນກົດດັນທາງດ້ານການເມືອງ, ການຄວ່ຳບາດ ຫຼື ກົດດັນທາງດ້ານການທະຫານໃນເວທີອື່ນໆ. ອັນນັ້ນຄືສິ່ງທີ່ອາເມລິກາໄດ້ພະຍາຍາມກົດດັນອີຣານ ເກືອບວ່າໜັກກວ່າອີຣານກົດດັນປະເທດສະຫະລັດອາເມລິກາເສຍອີກທ່ານຜູ້ຊົມ. ໂດຍສະເພາະໃນເວລານີ້ນັ້ນ ອາເມລິກາເອງກໍໄດ້ຍົກກອງທັບຂອງຕົນເອງນັ້ນໄປທີ່ພູມິພາກຕາເວັນອອກກາງ ແລະ ກໍບລັອກການເດີນເຮືອຂອງປະເທດອີຣານ, ໂດຍສະເພາະແມ່ນບັນດາເຮືອພານິດຕ່າງໆທີ່ຈະອອກຈາກຊ່ອງແຄບຮາມຸດ, ໂດຍສະເພາະແມ່ນອອກຈາກປະເທດອີຣານນັ້ນ ອາເມລິກາຈະບໍ່ອະນຸຍາດໃຫ້ອອກໄປຢ່າງເດັດຂາດ. ນັ້ນມັນໝາຍຄວາມວ່າອາເມລິການັ້ນພະຍາຍາມຕັດກຳລັງ ຫຼືວ່າຕັດເສັ້ນເລືອດຫຼັກທີ່ຫຼໍ່ລ້ຽງລະບົບເສດຖະກິດຂອງອີຣານໂດຍສິ້ນເຊີງ. ເພ ພາະວ່າການລຳລຽງສິນຄ້າເຂົ້າ ແລະກໍອອກໃນປະເທດອີຣານນັ້ນ ເຮັດໄປເພື່ອມະນຸດສະທຳເທົ່ານັ້ນ, ແຕ່ສະຫະລັດອາເມລິການັ້ນກັບຍັງຂວ້ຳບາດ ແລະ ພະຍາຍາມບລັອກທຸກຊ່ອງທາງ ເພື່ອໃຫ້ເກີດຄວາມເດືອດຮ້ອນກັບປະເທດອີຣານໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ພ້ອມກັນນັ້ນ, ປະທານາທິບໍດີ ເອມມານູເອລ ມາຄອງ ຂອງຝຣັ່ງເສດນັ້ນ ກໍຍັງຮຽກຮ້ອງໄປຍັງປະເທດອີຣານວ່າ ຄວນເລີກຄິດທີ່ຈະແກ້ແຄ້ນບັນດາປະເທດຕ່າງໆທີ່ໂຈມຕີປະເທດອີຣານໄດ້ແລ້ວ, ຄວນເລີກຄິດທີ່ຈະແກ້ແຄ້ນສະຫະລັດອາເມລິກາ ແລະກໍອິດສະຣາເອລທີ່ໂຈມຕີປະເທດອີຣານໄດ້ແລ້ວ. ເພາະ ເອມມານູເອລ ມາຄຣອງ ປະທານາທິບໍດີຂອງຝຣັ່ງເສດຄົນນີ້ ໃຫ້ເຫດຜົນວ່າ ຖ້າຫາກວ່າມີການໂຈມຕີແກ້ແຄ້ນກັນໄປມາລະຫວ່າງສະຫະລັດອາເມລິກາ, ອິດສະຣາເອລກັບອີຣານນັ້ນ ກໍຈະເຮັດໃຫ້ເກີດການໂຈມຕີກັນໄປມາແບບຊີ້ຕໍ່ໄປ ແລະ ການຕໍ່ສູ້ກັນນີ້ມັນກໍຈະບໍ່ຈົບບໍ່ສິ້ນຈັກເທື່ອ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ປະທານາທິບໍດີ ເອມມານູເອລ ມາຄຣອງ ໄດ້ຮຽກຮ້ອງໄປຍັງປະເທດອີຣານ. ແຕ່ ເອມມານູເອລ ມາຄຣອງ ກັບບໍ່ໄດ້ຮຽກຮ້ອງໃຫ້ສະຫະລັດອາເມລິການັ້ນ ລົດມາດຕະການຂວ້ຳບາດ ແລະ ໂຈມຕີ ຫຼືວ່າກົດດັນປະເທດອີຣານແມ້ແຕ່ໜ້ອຍດຽວ. ເຊິ່ງກໍລະນີດັ່ງກ່າວນີ້ ມັນໄດ້ສະແດງໃຫ້ພວກເຮົາເຫັນວ່າ ການສະແດງອອກຂອງປະທານາທິບໍດີ ເອມມານູເອລ ມາຄຣອງ ຂອງຝຣັ່ງເສດນັ້ນ ຖືວ່າສອງມາດຕະຖານໂດຍສິ້ນເຊີງ ແລະກໍຊັດເຈນທີ່ສຸດ, ທ່ານຜູ້ຊົມ. ເພາະອີກຝັ່ງໜຶ່ງນັ້ນພະຍາຍາມຮຽກຮ້ອງໃຫ້ລົດເງື່ອນໄຂ ຫຼືວ່າລົດຂໍ້ສະເໜີໃນການເຈລະຈາເພື່ອສະຫງົບເສິກ, ແຕ່ກັບອີກຝັ່ງໜຶ່ງນັ້ນ, ໂດຍສະເພາະແມ່ນກັບສະຫະລັດອາເມລິກາ ແລະ ອິດສະຣາເອລນັ້ນ, ເອມມານູເອລ ມາຄຣອງ ປະທານາທິບໍດີຝຣັ່ງເສດນັ້ນ ກັບບໍ່ໄດ້ຮຽກຮ້ອງ ຫຼື ກົດດັນໃຫ້ລົດຜ່ອນເງື່ອນໄຂທີ່ຮຽກຮ້ອງໃຫ້ອີຣານນັ້ນປະຕິບັດຕາມແຕ່ປະການໃດ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນຈິງໃນສົງຄາມລະຫວ່າງສະຫະລັດອາເມລິກາ, ອິດສະຣາເອລກັບອີຣານນັ້ນເອງ, ທ່ານຜູ້ຊົມ. ແລະ ມັນກໍສະແດງໃຫ້ພວກເຮົາເຫັນວ່າ ຊາດຢູໂຣບ ແລະ ຊາດຕາເວັນຕົກນັ້ນ ແທ້ຈິງແລ້ວພວກເຂົາເປັນເນື້ອດຽວກັນໝົດ, ທ່ານຜູ້ຊົມ. ພວກເຂົາພະຍາຍາມແບ່ງແຍກ ແລະກໍພະຍາຍາມກົດຂີ່ຊົນຊາດອື່ນ, ຊົນຊາດທີ່ບໍ່ແມ່ນເຜົ່າພັນດຽວກັນກັບພວກເຂົາ ຫຼືວ່າເຊື້ອສາຍດຽວກັນກັບພວກເຂົາ, ໂດຍສະເພາະແມ່ນເອເຊຍ ແລະກໍອາຟຣິກາເປັນຕົ້ນ. ພວກເຂົາຈະຖືກກົດຂີ່ຂົ່ມເຫງ ແລະກໍຖືກກົດດັນຈາກບັນດາປະເທດສະຫະພາບຢູໂຣບ ແລະ ຈາກບັນດາປະເທດມະຫາອຳນາດຕາເວັນຕົກຢູ່ສະເໝີ, ທ່ານຜູ້ຊົມ. ແລະ ກໍລະນີນີ້ກໍເຊັ່ນດຽວກັນ, ທ່ານຜູ້ຊົມ. ສະບາຍດີ.